ເປັນຄືກັນບໍ່ ທີ່ບາງຄັ້ງເຮົາຟັງເພງເກົ່າ, ເບິ່ງຮູບເກົ່າ, ເບິ່ງໂພສທີ່ໝູ່ແທັກມາ 10 ປີທີ່ແລ້ວ ແລ້ວຢາກກັບໄປອະດີດທີ່ຫອມຫວານເດ້? ມື້ນີ້ມື້ທີ 20 ຂອງການເວົ້າໜ້າກ້ອງ 60 ວິຂຶ້ນໄປໂດຍບໍ່ຕັດຕໍ່. ຂ້ອຍເອງກໍເປັນຄົນໜຶ່ງເດ້ ທີ່ບາງຄັ້ງກໍຢາກຍ້ອນໄປອະດີດທີ່ມັນໂຄດຫອມຫວານເລີຍ. ແລ້ວເປັນຫຍັງເຮົາຄືຢາກຍ້ອນໄປ? ເພາະວ່າໜຶ່ງຄືເຮົາຢາກຫຼີກໜີຈາກປັດຈຸບັນທີ່ມັນເກີດຂຶ້ນ. ບາງຄັ້ງປັດຈຸບັນມັນເຕັມໄປດ້ວຍຄວາມວຸ່ນວາຍ, ຄວາມບໍ່ແນ່ນອນ ຫຼືແມ້ກະທັ່ງສິ່ງທີ່ເຮັດໃຫ້ມັນລົບກວນຈິດໃຈເຮົາໃນແຕ່ລະມື້. ການໄດ້ກັບໄປອະດີດທີ່ມັນເຕັມໄປດ້ວຍຄວາມສຸກ ມັນກໍຄືຊິດີ. ສອງ ນັ້ນກໍຄືເຮົາຮູ້ວ່າຕອນຈົບມັນເປັນແບບໃດ, ມັນເກີດອີ່ຫຍັງຂຶ້ນ ແລະ ເຮົາສາມາດກຳນົດທຸກຢ່າງໃນອະດີດຂອງເຮົາໄດ້. ພໍເຮົາຫຼຽວເບິ່ງໄປ ອະດີດມັນຫອມຫວານ ແລະ ເຮົາຮູ້ສຶກວ່າປັດຈຸບັນບາງຄັ້ງເຮົາບໍ່ສາມາດກຳນົດອີ່ຫຍັງໄດ້, ບາງຢ່າງມັນບໍ່ແນ່ນອນ ແລະ ເຮົາຮູ້ສຶກວ່າການຍ້ອນໄປອະດີດມັນດີກວ່າ. ສາມ ນັ້ນກໍຄືມັນອຸດົມສົມບູນອີ່ຫຼີ. ບາງຄັ້ງການທີ່ເຮົາໄດ້ເປັນນັກຮຽນອີກຄັ້ງໜຶ່ງ, ການທີ່ເຮົາມີແຕ່ຮຽນ, ເສັງ, ຫຼິ້ນກັບໝູ່ກັບຄູ່ ໂດຍບໍ່ມີພາລະຕ່າງໆທີ່ມາກ່ຽວຂ້ອງ, ມັນໂຄດສົມບູນແບບທຸກຢ່າງເລີຍ. ແລະ ກັບມາປັດຈຸບັນທີ່ເຮົາຕ້ອງມີພາລະຮັບຜິດຊອບທຸກສິ່ງທຸກຢ່າງທີ່ມັນເກີດຂຶ້ນໃນປັດຈຸບັນ, ການກັບໄປອະດີດບາງຄັ້ງມັນກະຮູ້ສຶກດີເດ້. ແລະ ສຸດທ້າຍກໍຄື ການທີ່ເຮົາຢາກໄປແກ້ໄຂໃນບາງສິ່ງບາງຢ່າງ. ບາງຄັ້ງເຮົາຢາກກັບໄປອະດີດນະ, ບໍ່ແມ່ນຍ້ອນວ່າມັນຫອມຫວານຢ່າງດຽວ, ບາງຄັ້ງມັນກໍຂົມຂື່ນຄືກັນ. ເຮົາຢາກໄປຂໍໂທດຄົນຄົນໜຶ່ງ ເພື່ອປັດຈຸບັນເຮົາອາດຍັງສາມາດໂອ້ລົມກັນໄດ້, ຍັງສາມາດເປັນໝູ່ກັນໄດ້. ຢາກໄປແກ້ໄຂສິ່ງຕ່າງໆທີ່ຮູ້ສຶກວ່າຕອນນັ້ນເຮົາເຮັດແລ້ວ ເຮົາບໍ່ຄິດເລີຍວ່າມັນຈະເກີດຂຶ້ນແບບນັ້ນ.